ຢຸດ! ໃຜທີ່ເຊື່ອວ່າວິຕາມິນບີຕ້ອງກິນຕອນເຊົ້າເທົ່ານັ້ນ, ເຈົ້າອາດກຳລັງພາດໂອກາດທອງ ແລະ ກິນເສຍຂອງຊື່ໆ. ຄວາມເຊື່ອຫຼັກຄື ວິຕາມິນບີຊ່ວຍເລື່ອງພະລັງງານ, ດັ່ງນັ້ນຕ້ອງກິນຕອນເຊົ້າເທົ່ານັ້ນຈຶ່ງຈະແຂງແຮງໄປໝົດມື້. ຟັງເດີ້, ຈິງທີ່ວິຕາມິນບີຊ່ວຍເລື່ອງພະລັງງານ, ແຕ່ວິຕາມິນບີບໍ່ໄດ້ມີພະລັງວິເສດທີ່ຈະກິນປຸບແລ້ວຈະອອກລິດທັນທີຄືຢາເສບຕິດ. ໜ້າທີ່ສຳຄັນຂອງວິຕາມິນບີຄືການສະໜັບສະໜູນລະບົບປະສາດ ແລະ ຂະບວນການເມຕາໂບລິຊຶມໃຫ້ເຮັດວຽກລຽບງ່າຍຕະຫຼອດມື້. ບາດນີ້ ຖ້າເຈົ້າມີບັນຫາເລື່ອງຄວາມຄຽດສະສົມ ຫຼື ນອນຫຼັບຍາກ, ການແບ່ງວິຕາມິນບີບາງໂຕມາກິນຕອນບ່າຍ ຫຼື ແລງ ອາດຊ່ວຍເສີມໃຫ້ລະບົບປະສາດສະຫງົບລົງໄດ້ດີກວ່າ. ເພາະຖ້າເຈົ້າກິນວິຕາມິນບີຫຼາຍເກີນໄປໃນຄາບດຽວຕອນເຊົ້າເລີຍ, ຮ່າງກາຍເຈົ້າກໍອາດຈະຂັບສ່ວນເກີນຖິ້ມ, ກາຍເປັນວ່າເສຍຂອງຟຣີ. ເຄັດລັບຄືລອງແບ່ງກິນພ້ອມຄາບອາຫານໜ້ອຍໆ. ມັນຊ່ວຍໃຫ້ການດູດຊຶມໄດ້ດີຂຶ້ນ ແລະ ຮ່າງກາຍໃຊ້ວິຕາມິນບີໄດ້ຢ່າງຕໍ່ເນື່ອງ. ຢ່າປ່ອຍໃຫ້ເວລາມາຈຳກັດການເຮັດວຽກຂອງວິຕາມິນເຈົ້າ, ສຳຄັນຄືຮ່າງກາຍໄດ້ໃຊ້ປະໂຫຍດຈາກມັນ. ໃຜເຄີຍລອງກິນວິຕາມິນບີຕອນແລງແລ້ວນອນບໍ່ຫຼັບ ຫຼື ໃຜວ່າກິນຕອນເຊົ້າດີທີ່ສຸດ? ຄອມເມັນມາບອກແດ່ເດີ້.